ບໍ່ໄດ້ ໃຫ້ໄດ້ຕິດຕາມຊົມ ຕິດຕາມເຊຍກັນ. ແລ້ວບັດນີ້ ງານຂອງແຂວງບໍລິຄຳໄຊ ຫຼື ຜົນງານຂອງນະຄອນຫຼວງພະບາງ ນະຄອນຫຼວງພະບາງໄດ້ໂຕເຮືອເບີທີ 2 ແຕ່ວ່າແຂວງບໍລິຄຳໄຊໄດ້ໂຕມາເບີທີ 1 ມາເບິ່ງໃນກັນຕົວນີ້ ແຕ່ວ່າເປັນການຊິງໄຊ ຊິງອັນດັບທີ 3 ແລະ ອັນດັບທີ 4 ຖ້າຫາກວ່າໃຜໄດ້ຊະນະ ຊິໄດ້ຄອງຫຼຽນທອງແດງເປັນທີ່ຮຽບຮ້ອຍ ແຕ່ວ່າໄປເສຍທີ່ມັນຈົບບໍ່ໄດ້ຫຼຽນ ຕີເຂົ້າມາໃນທີມມາຈິບໆໆ ກັນມາໜ້ອຍໜຶ່ງ ແຕ່ວ່າປັດຈຸບັນນີ້ຕ່າງຝ່າຍຕ່າງຍັດຕ່າງແທງກັນໄປເລື້ອຍໆ ເຂົາຍັງເດີນສວດມາແລ້ວ. ເຖິງຊິສວດຈັ່ງໃດກໍຢ່າ ແຂວງບໍລິຄຳໄຊກໍຍັງບໍ່ຍອມ ຫຼືວ່ານະຄອນຫຼວງພະບາງເພິ່ນກໍບໍ່ຍອມ. ເອົາເລີຍ ເອົາເລີຍ ດູກັນຂຶ້ນມາ ຕີກັນຂຶ້ນມາ ວ່າຈັ່ງໃດ ບໍລິຄຳໄຊ ນະຄອນຫຼວງພະບາງ ຈະຕີໄດ້ຫຼືບໍ່ ໃຫ້ທ່ານຜູ້ຊົມຕິດຕາມຊົມ ຕິດຕາມເຊຍນຳກັນ ວ່າຈັ່ງໃດ ແຂວງຫຼວງພະບາງ ແລະ ນະຄອນຫຼວງພະບາງ. ເອົາເລີຍ. ເອົາເລີຍ ສີນ້ຳເງິນ ເອົາເລີຍ ສີນ້ຳເງິນ ສີນ້ຳເງິນ.